ຫຼັງຈາກທີ່ເຮົາໄດ້ຕັ້ງຕົວນີ້ໄປແລ້ວເນາະ one product section banner ບາດນີ້ເຮົາຈະມາຕັ້ງ two product section. ໃນນີ້ມັນກໍບໍ່ມີຫຍັງແຕກຕ່າງກັນຫຼາຍເນາະ ໃນການເຮັດ. ເລີ່ມຕົ້ນເລີຍ ເຂົ້າມາ Dashboard Appearance Theme Customize ແລ້ວກໍເຂົ້າມາ Front Page Section Product Two Section. Product Two Section ມັນກໍເຂົ້າມານີ້ ຮອດດຽວ ຮອດດຽວກໍຄ້າຍໆເກົ່າເນາະ ເຮົາກຳນົດວັນທີໃສ່ໄດ້ ລິງເຮົາກໍສາມາດໃສ່ຕາມຜະລິດຕະພັນເຮົາໄດ້ ລິງເຮົາຈະເອົາກ໋ວຍຕຽວເສັ້ນຈັນນີ້ມາໃສ່ຊະເນາະ ແລະ Open Link in New Tab ໝາຍຄວາມວ່າລູກຄ້າສາມາດເປີດແທັບໃໝ່ໄປໄດ້. ຮູບນີ້ເຮົາສາມາດປ່ຽນແປງເປັນຕາມຜະລິດຕະພັນທີ່ເຮົາເອົາມາໃສ່ເນາະ ແຕ່ແບັກກຣາວບໍ່ຄວນປ່ຽນແປງເນາະ ເພາະວ່າມັນເປັນທີມມັນ ແລະ ມັນເປັນເອກະລັກສະເພາະຂອງມັນ. ເຟສໂຕນີ້ເຮົາສາມາດປ່ຽນໄດ້ເນາະ ວ່າຈະໃສ່ວ່າແນວໃດ ເຟສລິບສະຕໍເບີຣີ ມັນກໍເຂົ້າກັບຮູບນີ້ເນາະ ເຮົາ Tasty and Food ຊີບຊະເນາະ ໃຫ້ນັກສຶກສາມັນຕ້ອງມີຄຳວ່າຊີບຕື່ມໃສ່ ເຂົ້າມາ Healthy and Cheap and Cheap and Cheap ແລ້ວ ແລະ ກົດ Publish. ຫຼັງຈາກນັ້ນເຮົາກໍມາ refresh ມັນເນາະ refresh ເຮົາກໍເລື່ອນລົງມາ ສິ່ງທີ່ເຮົາເຮັດຜ່ານມາມັນສຳເລັດບໍ່ One Product Setting Two Product Section ນີ້ເຂົ້າມາແລ້ວມັນກໍຂຶ້ນມານີ້ເນາະ ຊີບໃສ່ຕື່ມ ເຮົາສາມາດປັບປຸງໄດ້ຕາມທີ່ເຮົາຕ້ອງການ. ລອງເຂົ້າໄປເບິ່ງເນາະ ເຮົາຕັ້ງຄ່າຫວ່າງກີ້ໃສ່ເສັ້ນກ໋ວຍຕຽວຈັນ ມັນຈະລິງ Open ເປັນ New Tab. ນີ້ກໍຖືວ່າສຳເລັດແລ້ວເນາະ ສຳລັບການຕັ້ງຄ່າ Two Product Setting. ລາກ່ອນ ແລ້ວພົບກັນໃໝ່ ນອນຫຼັບຝັນດີ.